ໃນທີ່ສຸດກໍໄດ້ກິນນຳບ້ານນຳເມືອງເພິ່ນລະເດີ້. ມື້ນີ້ເຮັດເອງເນາະ, ສູດແຕ່ລະບ້ານກໍຊິບໍ່ຄືກັນ. ກ່ອນອື່ນເບິດກໍຊິມາກຽມເຄື່ອງຂອງເຮົາ, ກໍຊິມີຫົວຜັກບົ່ວ, ຫົວຜັກທຽມ ແລ້ວກໍໝາກເລັ່ນ ເອົາມາຊອຍເປັນຕອນນ້ອຍໆ, ເວລາຂົ້ວຈັ່ງແຫຼກໄວ. ກ່ອນອື່ນເບິດກໍຈະເອົາຫົວຜັກບົ່ວລົງໄປຂົ້ວກ່ອນ, ເພາະວ່າມັນຈະສຸກກ່ອນເນາະ, ຫອມໆໜ້ອຍໜຶ່ງ ໃສ່ຫົວຜັກທຽມລົງໄປ. ຫຼັງຈາກນັ້ນກໍຈະໃສ່ຊີ້ນໝູລົງໄປ. ຊີ້ນໝູຂອງຟ້າແມ່ນຕິດມັນໜ້ອຍໜຶ່ງ. ເວລາຂົ້ວຊີ້ນໝູເລີ່ມສຸກໆ ໝາດໆແດ່ແລ້ວ ກໍໃສ່ຖົ່ວເນົ່າລົງໄປ. ເຊິ່ງເຄື່ອງປຸງຂອງເຮົາກໍຊິໃສ່ແຕ່ເປັນນ້ຳຕານກັບແປ້ງນົວ, ເພາະວ່າຄວາມເຄັມຫັ້ນໄດ້ມາຈາກຖົ່ວເນົ່າແລ້ວ. ຫອມສຸດໆເລີຍຕອນນີ້, ແລ້ວກໍໃສ່ໝາກເລັ່ນລົງໄປເນາະ. ບອກໄວ້ເລີຍວ່າປວດແຂນຢູ່ໜ້ອຍໜຶ່ງເດີ້, ເພາະວ່າມັນຕ້ອງໄດ້ຄົນໆໆ ຂົ້ວໃຫ້ທຸກຢ່າງເຂົ້າໆກັນ. ຫຼັງຈາກຂົ້ວໄປແລ້ວເນາະ, ນ້ຳຊີ້ນໝູອອກ, ນ້ຳໝາກເລັ່ນອອກ, ກໍຊິໄດ້ເປັນປະມານນີ້ເລີຍ. ບອກໄວ້ເລີຍວ່າກິ່ນນະຫອມແຮງ. ສຳລັບຜູ້ໃດທີ່ວ່າມີສູດແນວໃດຢາກແຊ ເອົາມາແຊແດ່ເດີ້, ມື້ໜ້າຊິໄດ້ລອງເຮັດກິນນຳກັນ. ແຕ່ວ່າໂຕນີ້ກໍຄືເອົາແບບມັກແບບໃດແລ້ວກໍປຸງເອົາເລີຍເນາະ. ນີ້.